ກ່ອນທີ່ຂ້າພະເຈົ້າຈະເຂົ້າສູ່ຕົວຢ່າງການລົງຂໍ້ມູນການແຂນເງິນເຂົ້າຄັງເງິນສົດ, ຂ້າພະເຈົ້າຈະໄດ້ຂໍອະທິບາຍລາຍລະອຽດໃຫ້ທ່ານໄດ້ເຂົ້າໃຈນຳກັນກ່ອນ. ຄືການລົງຂໍ້ມູນການແຂນເງິນເຂົ້າຄັງເງິນສົດ ຈະມີຂໍ້ມູນ ແລະ ວິທີການລົງໃນຮູບແບບດຽວກັນໝົດ, ທັງຂັ້ນສູນກາງ, ຂັ້ນແຂວງ ຫຼື ຂັ້ນເມືອງ, ຕ່າງແຕ່ເລກທີ່ໃບຢັ້ງຢືນ ແລະ ເລກບັນຊີເງິນຝາກທະນາຄານເທົ່ານັ້ນ. ສະນັ້ນ, ຂ້າພະເຈົ້າຈະໄດ້ເຮັດຕົວຢ່າງພຽງແຕ່ຕົວຢ່າງດຽວ ແລະ ຮູບແບບດຽວ ໃຫ້ທ່ານໄດ້ເບິ່ງເປັນແນວທາງ. ມາເລີ່ມນຳກັນເລີຍ. ພາຍຫຼັງທີ່ຂ້າພະເຈົ້າໄດ້ອະທິບາຍລາຍລະອຽດຂອງລາຍການລົງບັນຊີເງິນຝາກທະນາຄານໄປແລ້ວ, ບາດນີ້ຂ້າພະເຈົ້າຈະມາອະທິບາຍຕົວຢ່າງການລົງບັນຊີການແຂນເງິນເຂົ້າຄັງເງິນສົດ. ກ່ອນອື່ນໃຫ້ທ່ານກົດທີ່ປຸ່ມເພີ່ມໃໝ່, ແລ້ວຟອມລົງຂໍ້ມູນກໍຈະປາກົດຂຶ້ນມາ. ເມື່ອຟອມລົງຂໍ້ມູນປາກົດຂຶ້ນມາແລ້ວ, ໃຫ້ທ່ານປ້ອນເລກທີ່ໃບຢັ້ງຢືນຕາມມາດຕະຖານທີ່ໄດ້ວາງໄວ້, ຄືຂຶ້ນຕົ້ນດ້ວຍ JE ຕາມດ້ວຍເລກລຳດັບສອງຫຼັກ, ແລ້ວໃສ່ເຄື່ອງໝາຍທັບ, ຕາມດ້ວຍ P ຫຼື D. P ໝາຍເຖິງແຂວງ, D ໝາຍເຖິງເມືອງ, ແລ້ວຕາມດ້ວຍຕົວຫຍໍ້ຂອງແຂວງ ຫຼື ຂອງເມືອງ. ຕົວຢ່າງເຊັ່ນ ແຂວງຫົວພັນແມ່ນ HPHP ຕາມດ້ວຍເຄື່ອງໝາຍທັບ, ແລ້ວຕາມດ້ວຍປີ, ຄືປີນີ້ແມ່ນປີ 2025 ຂ້າພະເຈົ້າກໍຈະປ້ອນ 2025 ໃສ່. ແລະ ກ່ອນທີ່ທ່ານຈະປ້ອນຂໍ້ມູນ, ທ່ານຕ້ອງຮູ້ກ່ອນວ່າ ເລກທີ່ໃບຢັ້ງຢືນທີ່ທ່ານປ້ອນລົງໃນລະບົບນັ້ນ ມັນແລ່ນຮອດເລກທີ່ໃດແລ້ວ. ເຊິ່ງທ່ານສາມາດເຂົ້າໄປກວດໄດ້ທີ່ເມນູລາຍງານທາງບັນຊີ ແລ້ວເລືອກລາຍງານການເຄື່ອນໄຫວ. ຫຼັງຈາກນັ້ນ, ຟອມລາຍງານການເຄື່ອນໄຫວກໍຈະປາກົດຂຶ້ນມາ. ຈາກນັ້ນໃຫ້ທ່ານຄລິກໃສ່ແຕ່ປີ ແລ້ວເລືອກປີ 2025 ເຖິງປີ 2025. ຕໍ່ໄປໃຫ້ທ່ານເລືອກຮູບແບບຂອງການລາຍງານເປັນລາຍງານສະເພາະແຂວງ ຖ້າທ່ານລົງຂໍ້ມູນຂັ້ນແຂວງ ແລ້ວເລືອກເອົາແຂວງຂອງທ່ານຢູ່. ຕົວຢ່າງ, ຂ້າພະເຈົ້າເລືອກແຂວງຫົວພັນ ຫຼື ເລືອກລາຍງານສະເພາະເມືອງ ຖ້າທ່ານລົງຂໍ້ມູນຂັ້ນເມືອງ ແລ້ວເລືອກເອົາແຂວງ ແລະ ເມືອງທີ່ທ່ານລົງຂໍ້ມູນ. ແຕ່ຂັ້ນຕອນນີ້ທ່ານອາດຈະບໍ່ໄດ້ໃຊ້ ຖ້າລະຫັດຜູ້ໃຊ້ຂອງທ່ານເປັນຂອງຂັ້ນແຂວງ ຫຼື ຂອງຂັ້ນເມືອງ. ຈາກນັ້ນໃຫ້ທ່ານກົດປຸ່ມວິວເບິ່ງ ແລ້ວໃບລາຍງານການເຄື່ອນໄຫວກໍຈະປາກົດຂຶ້ນມາ. ຫຼັງຈາກນັ້ນໃຫ້ທ່ານເລື່ອນໄປທີ່ໜ້າສຸດທ້າຍ, ລາຍການສຸດທ້າຍ, ແລ້ວທ່ານກໍຈະເຫັນວ່າເລກທີ່ໃບຢັ້ງຢືນແລ່ນຮອດເລກທີ່ JE54. ດັ່ງນັ້ນ ເລກທີ່ຕໍ່ໄປກໍຈະເປັນເລກທີ່ JE55. ເມື່ອທ່ານຮູ້ລຳດັບຂອງເລກທີ່ໃບຢັ້ງຢືນແລ້ວ, ທ່ານກໍສາມາດກັບມາລົງຂໍ້ມູນຕໍ່ໄດ້. ບັດນີ້ຂ້າພະເຈົ້າກໍຈະກັບໄປທີ່ໜ້າຟອມຂອງການລົງບັນຊີ ເພື່ອທີ່ຈະກັບໄປລົງເລກທີ່ໃບຢັ້ງຢືນຕໍ່. ແລ້ວຂ້າພະເຈົ້າກໍຈະປ້ອນເລກທີ່ໃບຢັ້ງຢືນເປັນ JE55/PHP ທັບດ້ວຍປີ 2025. ຂ້າພະເຈົ້າຂໍຍົກຕົວຢ່າງຂອງແຂວງຫົວພັນ. ຫຼັງຈາກທີ່ປ້ອນເລກທີ່ໃບຢັ້ງຢືນສຳເລັດແລ້ວ, ໃຫ້ທ່ານກົດເອັນເທີທີ່ຄີບອດ, ເຄີເຊີກໍຈະໄປທີ່ຕຳແໜ່ງວັນທີອອກບິນ, ແລ້ວໃຫ້ທ່ານປ້ອນວັນທີຕາມເອກະສານໃບສະເໜີຂໍຄຽນເມີນໃສ່. ຕົວຢ່າງແມ່ນວັນທີ 7 ເດືອນ 4 ປີ 2025 ແລ້ວກົດເອັນເທີທີ່ຄີບອດ, ເຄີເຊີກໍຈະໄປທີ່ຕຳແໜ່ງຫ້ອງເອກະສານອ້າງອີງ, ແລ້ວໃຫ້ທ່ານພິມເນື້ອໃນຕາມເອກະສານທີ່ອ້າງອີງເຖິງ, ຕົວຢ່າງເຊັ່ນ ອີງຕາມໃບສະເໜີຂໍຄຽນເງິນເຂົ້າຄັງເງິນສົດ, ແລ້ວຕາມດ້ວຍເລກທີ່ຂອງໃບສະເໜີຂໍຄຽນເງິນສົດທີ່ທ່ານເອົາມາລົງຂໍ້ມູນ, ຕົວຢ່າງແມ່ນເລກທີ່ 1111/ກປຂ ແລ້ວກົດເອັນເທີທີ່ຄີບອດ, ເຄີເຊີກໍຈະໄປທີ່ຕຳແໜ່ງອ້າງອີງວັນທີ. ວັນທີນີ້ເປັນວັນທີຕາມເອກະສານໃບສະເໜີຂໍຄຽນເງິນສົດ, ຊຶ່ງຈະເປັນວັນທີດຽວກັນກັບວັນທີອອກບິນ, ຄືວັນທີ 7 ເດືອນ 4 ປີ 2025. ຈາກນັ້ນກໍກົດເອັນເທີທີ່ຄີບອດ, ເຄີເຊີກໍຈະໄປທີ່ຕຳແໜ່ງຫ້ອງຈ່າຍໃຫ້. ຫ້ອງຈ່າຍໃຫ້ເປັນຫ້ອງທີ່ຕ້ອງໄດ້ລະບຸວ່າຈ່າຍເງິນໃຫ້ຜູ້ໃດ ຫຼື ພາກສ່ວນໃດ, ຕົວຢ່າງແມ່ນຄັງເງິນສົດ, ແລ້ວຕາມດ້ວຍຊື່ຜູ້ຮັບຜິດຊອບຄັງເງິນສົດ, ຕົວຢ່າງ ທ່ານນາງ ສຸດສາຄອນ, ແລ້ວກົດເອັນເທີທີ່ຄີບອດ, ເຄີເຊີກໍຈະໄປທີ່ຕຳແໜ່ງປະເພດການຈ່າຍ. ປະເພດການຈ່າຍນີ້ມີສອງແບບ ຄື ເປັນແຄຊ ແລະກໍເປັນແຊັກ. ໃນກໍລະນີນີ້ໃຫ້ທ່ານເລືອກແຊັກ ເພາະການຖອນເງິນສົດແຕ່ລະຄັ້ງຕ້ອງມີແຊັກກຳກັບມານຳ. ຫຼັງຈາກທີ່ທ່ານເລືອກແຊັກສຳເລັດແລ້ວ, ເຄີເຊີກໍຈະໄປທີ່ຕຳແໜ່ງເລກທີແຊັກ ແລ້ວໃຫ້ທ່ານປ້ອນເລກທີແຊັກໃສ່, ຕົວຢ່າງແມ່ນ 256668 ແລ້ວກົດເອັນເຕີທີ່ຄີບອດ. ເຄີເຊີກໍຈະໄປທີ່ຕຳແໜ່ງວັນທີອອກແຊັກ ແລ້ວໃຫ້ທ່ານເລືອກວັນທີຕາມວັນທີທີ່ຢູ່ເທິງຫົວແຊັກ, ຕົວຢ່າງແມ່ນວັນທີ 7 ເດືອນ 4 ປີ 2025 ແລ້ວກົດເອັນເຕີທີ່ຄີບອດ. ເຄີເຊີກໍຈະໄປທີ່ຕຳແໜ່ງມູນຄ່າບິນ. ມູນຄ່າບິນແມ່ນມູນຄ່າທີ່ຈະຖອນເງິນສົດອອກມາ, ສົມມຸດຖອນອອກມາ 2 ລ້ານກີບ ແລ້ວເລືອກສະກຸນເງິນເປັນກີບ ຫຼື LAK ແລ້ວກົດເອັນເຕີທີ່ຄີບອດ. ເຄີເຊີກໍຈະໄປທີ່ຕຳແໜ່ງອັດຕາແລກປ່ຽນ, ໃຫ້ທ່ານປ້ອນອັດຕາແລກປ່ຽນຕາມເອກະສານການຖອນເງິນ, ຕົວຢ່າງແມ່ນ 21,500 ແລ້ວກົດເອັນເຕີທີ່ຄີບອດ. ເຄີເຊີກໍຈະໄປທີ່ຕຳແໜ່ງເນື້ອໃນລົງບັນຊີລາວ ແລ້ວໃຫ້ທ່ານປ້ອນເນື້ອໃນທີ່ເປັນພາສາລາວເຂົ້າ, ຕົວຢ່າງແມ່ນ ຄຽນເງິນເຂົ້າຄັງເງິນສົດ. ຫຼັງຈາກສຳເລັດແລ້ວ, ໃຫ້ທ່ານກົດເອັນເຕີທີ່ຄີບອດ. ເຄີເຊີກໍຈະໄປທີ່ຕຳແໜ່ງເນື້ອໃນລົງບັນຊີພາສາອັງກິດ ແລ້ວໃຫ້ທ່ານປ້ອນເນື້ອໃນທີ່ເປັນພາສາອັງກິດເຂົ້າ, ຕົວຢ່າງແມ່ນ Petty Cash. ເມື່ອສຳເລັດແລ້ວ, ໃຫ້ທ່ານຕິກຖືກໃສ່ຫ້ອງນຳໃຊ້. ການຕິກຖືກທີ່ຫ້ອງນຳໃຊ້ກໍເພື່ອໃຫ້ເອົາເນື້ອໃນທີ່ປ້ອນລົງໄປນີ້ໄປເປັນເນື້ອໃນຂອງການເຄື່ອນໄຫວຂອງການລົງບັນຊີ. ຫຼັງຈາກທີ່ຂ້າພະເຈົ້າໄດ້ນຳສະເໜີວິທີການປ້ອນຂໍ້ມູນໃນສ່ວນເທິງໄປແລ້ວ, ບັດນີ້ຂ້າພະເຈົ້າກໍຈະມານຳສະເໜີວິທີການລົງບັນຊີຂອງການຄຽນເງິນເຂົ້າຄັງເງິນສົດ ໃຫ້ທ່ານໄດ້ເອົາໄປເປັນຕົວຢ່າງໃນການລົງບັນຊີໃນຄັ້ງຕໍ່ໆໄປ. ເຮົາມາເລີ່ມກັນເລີຍ. ກ່ອນອື່ນໃຫ້ທ່ານຄລິກໃສ່ຫ້ອງທຳອິດຂອງຕາຕະລາງ ຫຼື ຫ້ອງລະຫັດໜີ້ ແລ້ວຈະປາກົດປຸ່ມ F2 ຂຶ້ນມາ, ແລ້ວໃຫ້ທ່ານກົດທີ່ປຸ່ມ F2. ຫຼັງຈາກນັ້ນ, ຟອມສະແດງລາຍການສາລະບັນບັນຊີກໍຈະປາກົດອອກມາ, ແລ້ວໃຫ້ທ່ານຊອກຫາເລກບັນຊີເງິນສົດ ຫຼື ໃຫ້ທ່ານຄລິກໃສ່ທີ່ຊ່ອງລະຫັດບັນຊີ ຫຼື ກົດ Shift ແລະ A. ແລ້ວເຄີເຊີກໍຈະໄປທີ່ຕຳແໜ່ງລະຫັດບັນຊີທາງດ້ານເທິງຂອງຟອມ. ຫຼັງຈາກນັ້ນໃຫ້ທ່ານປ້ອນເລກບັນຊີ 57 ແລ້ວເອັນເຕີ. ຂໍ້ມູນລາຍການບັນຊີເງິນສົດກໍຈະປາກົດອອກມາ. ລະຫັດບັນຊີ 57 ແມ່ນລະຫັດບັນຊີເງິນສົດ. ຫຼັງຈາກນັ້ນໃຫ້ທ່ານເລືອກເລກບັນຊີເງິນສົດ ແລ້ວດັບເບິນຄລິກທີ່ລາຍການ ຫຼື ກົດເອັນເຕີ ເພື່ອເລືອກເລກບັນຊີ. ພາຍຫຼັງທີ່ທ່ານເລືອກເລກບັນຊີແລ້ວໆ ກໍຈະປາກົດໜ້າຕາຂອງຟອມການລົງບັນຊີຂຶ້ນມາ. ຫຼັງຈາກນັ້ນໃຫ້ທ່ານກວດເບິ່ງເນື້ອໃນຂອງການລົງບັນຊີເບິ່ງວ່າຖືກຕ້ອງຫຼືບໍ່. ຖ້າບໍ່ຖືກ, ທ່ານກໍສາມາດປ່ຽນໃຫ້ມັນຖືກຕາມເອກະສານ ແລະ ຖ້າຖືກຕ້ອງແລ້ວ, ໃຫ້ທ່ານຂ້າມໄປຂັ້ນຕອນການເລືອກຜູ້ນຳໃຊ້ທຶນ. ຜູ້ນຳໃຊ້ທຶນກໍແມ່ນແຂວງຫົວພັນ ເປັນຜູ້ນຳໃຊ້ທຶນ, ໃຫ້ທ່ານດັບເບິນຄລິກເອົາ ຫຼື ກົດເອັນເຕີທີ່ຄີບອດ. ບັດນີ້ມາເບິ່ງເລື່ອງມູນຄ່າຂອງການລົງບັນຊີນຳກັນກ່ອນ. ໃນການລົງບັນຊີແຕ່ລະຄັ້ງ, ໃຫ້ທ່ານກວດເບິ່ງຍອດເງິນກີບ ແລະ ຍອດເງິນໂດລາເປັນຫຼັກ, ສ່ວນອັດຕາແລກປ່ຽນ ປ່ອຍໃຫ້ລະບົບເຈນເນີເຣດຂຶ້ນໃຫ້ ຕົກເປັນເທົ່າໃດກະຊ່າງມັນ, ເພາະໃນການລາຍງານບໍ່ໄດ້ເນັ້ນອັດຕາແລກປ່ຽນ. ເອກະສານລາຍງານຈະເນັ້ນໃສ່ກັບຈຳນວນເງິນຕົວຈິງທີ່ເກີດຂຶ້ນ, ທັງເບື້ອງຂອງເງິນກີບ ແລະ ເບື້ອງຂອງເງິນໂດລາ. ແລະ ຫຼັງຈາກທີ່ທ່ານໄດ້ປ້ອນຂໍ້ມູນສຳເລັດແລ້ວ, ໃຫ້ທ່ານກົດປະຕິບັດ, ແລ້ວຂໍ້ມູນດັ່ງກ່າວກໍຈະມາປາກົດຂຶ້ນໃນຕາຕະລາງ. ຫຼັງຈາກນັ້ນກໍໃຫ້ທ່ານກວດຄືນອີກຄັ້ງວ່າຂໍ້ມູນທີ່ສະແດງຂຶ້ນມາໃນຕາຕະລາງຄົບຖ້ວນ ແລະ ຖືກຕ້ອງຫຼືບໍ່, ທຽບກັບການປ້ອນຂໍ້ມູນທາງບັນຊີເຂົ້າໄປກ່ອນໜ້ານີ້. ພາຍຫຼັງທີ່ຂ້າພະເຈົ້າໄດ້ນຳສະເໜີວິທີການລົງບັນຊີເບື້ອງໜີ້ ຫຼື ເບື້ອງຮັບໄປແລ້ວ, ບັດນີ້ຂ້າພະເຈົ້າຈະມາອະທິບາຍວິທີການລົງບັນຊີເບື້ອງມີ ຫຼື ເບື້ອງຈ່າຍໃຫ້ທ່ານໄດ້ເຂົ້າໃຈນຳກັນຕໍ່. ໃຫ້ທ່ານຄລິກທີ່ຫ້ອງທີສອງແຖວສຸດທ້າຍຂອງຕາຕະລາງ ຫຼື ຫ້ອງລະຫັດມີ ແລ້ວຈະປາກົດປຸ່ມ F2 ຂຶ້ນມາ, ແລ້ວໃຫ້ທ່ານກົດປຸ່ມ F2 ເພື່ອເລືອກເລກບັນຊີ. ຫຼັງຈາກທີ່ທ່ານກົດປຸ່ມ F2 ແລ້ວ, ຟອມສະແດງລາຍການສາລະບັນບັນຊີກໍຈະປາກົດຂຶ້ນມາ. ໃຫ້ທ່ານຊອກຫາເລກບັນຊີເງິນຝາກທະນາຄານ ຫຼື ໃຫ້ທ່ານຄລິກໃສ່ທີ່ຊ່ອງລະຫັດບັນຊີ ຫຼື ກົດ Shift ແລະ A ແລ້ວເຄີເຊີກໍຈະໄປທີ່ຕຳແໜ່ງລະຫັດບັນຊີທາງດ້ານເທິງຂອງຟອມ. ຫຼັງຈາກນັ້ນໃຫ້ທ່ານປ້ອນເລກບັນຊີ 55 ແລ້ວເອັນເຕີ. ຂໍ້ມູນລາຍການບັນຊີເງິນຝາກທະນາຄານກໍຈະປາກົດຂຶ້ນມາທັງໝົດ, ທັງຂອງຂັ້ນແຂວງ, ຂອງຂັ້ນເມືອງ ແລະ ຂອງຂັ້ນບ້ານ. ໃຫ້ທ່ານເລືອກເອົາຂອງຂັ້ນແຂວງ ຫຼື ລະຫັດບັນຊີແມ່ນ 552600 ເພາະວ່າເຮົາລົງຂໍ້ມູນຂອງແຂວງຫົວພັນ, ເຮົາຈຶ່ງຕ້ອງເລືອກເອົາເລກບັນຊີຂອງແຂວງຫົວພັນ. ແລ້ວໃຫ້ດັບເບິນຄລິກທີ່ລາຍການ ຫຼື ກົດເອັນເຕີທີ່ລາຍການ ເພື່ອເລືອກເລກບັນຊີ. ພາຍຫຼັງທີ່ທ່ານເລືອກເລກບັນຊີແລ້ວແລ້ວ ກໍຈະປາກົດໜ້າຕາຂອງຟອມການລົງບັນຊີຂຶ້ນມາ. ຫຼັງຈາກນັ້ນໃຫ້ທ່ານກວດເບິ່ງເນື້ອໃນຂອງການລົງບັນຊີເບິ່ງວ່າຖືກຕ້ອງຫຼືບໍ່. ຖ້າບໍ່ຖືກ ທ່ານກໍສາມາດປ່ຽນໃຫ້ມັນຖືກຕາມເອກະສານ ແລະ ຖ້າຖືກຕ້ອງແລ້ວ ໃຫ້ທ່ານຂ້າມໄປຂັ້ນຕອນການເລືອກຜູ້ນຳໃຊ້ທຶນ. ຜູ້ນຳໃຊ້ທຶນກໍແມ່ນແຂວງຫົວພັນ ເປັນຜູ້ນຳໃຊ້ທຶນ, ໃຫ້ທ່ານດັບເບິນຄລິກເອົາ ຫຼື ກົດເອັນເຕີທີ່ຄີບອດ. ບັດນີ້ມາເບິ່ງເລື່ອງມູນຄ່າຂອງການລົງບັນຊີນຳກັນກ່ອນ. ໃນການລົງບັນຊີແຕ່ລະຄັ້ງ ໃຫ້ກວດເບິ່ງຍອດເງິນກີບ ແລະ ຍອດເງິນໂດລາເປັນຫຼັກ, ສ່ວນອັດຕາແລກປ່ຽນປ່ອຍໃຫ້ລະບົບເຈເນີເຣດຂຶ້ນໃຫ້, ຕົກເປັນເທົ່າໃດກະຊ່າງມັນ. ເພາະໃນການລາຍງານບໍ່ໄດ້ເນັ້ນອັດຕາແລກປ່ຽນ, ແຕ່ເນັ້ນໃສ່ກັບຈຳນວນເງິນຕົວຈິງທີ່ເກີດຂຶ້ນ, ທັງເບື້ອງຂອງເງິນກີບ ແລະ ເບື້ອງຂອງເງິນໂດລາ. ແລະ ຫຼັງຈາກທີ່ທ່ານໄດ້ປ້ອນຂໍ້ມູນສຳເລັດແລ້ວ, ໃຫ້ທ່ານກົດປຸ່ມປະຕິບັດ, ແລ້ວຂໍ້ມູນດັ່ງກ່າວກໍຈະມາປາກົດຂຶ້ນໃນຕາຕະລາງ. ຫຼັງຈາກນັ້ນໃຫ້ທ່ານກວດຄືນອີກຄັ້ງວ່າຂໍ້ມູນທີ່ສະແດງຂຶ້ນມາໃນຕາຕະລາງຄົບຖ້ວນ ແລະ ຖືກຕ້ອງຫຼືບໍ່, ທຽບກັບການປ້ອນຂໍ້ມູນທາງບັນຊີເຂົ້າໄປກ່ອນໜ້ານີ້. ພາຍຫຼັງທີ່ທ່ານໄດ້ລົງຂໍ້ມູນເບື້ອງນີ້ ແລະ ເບື້ອງມີສຳເລັດແລ້ວ, ໃຫ້ທ່ານກວດເບິ່ງຄວາມຖືກຕ້ອງອີກຄັ້ງໜຶ່ງ, ບໍ່ວ່າຈະເປັນຍອດເງິນກີບ, ຍອດເງິນໂດລາ ວ່າຖືກຕ້ອງບໍ່, ດຸ່ນດ່ຽງກັນຫຼືບໍ່. ກວດເບິ່ງວັນທີ ແລະ ເລກທີ່ຕ່າງໆ. ຖ້າຖືກຕ້ອງແລ້ວກໍໃຫ້ທ່ານກົດປຸ່ມບັນທຶກ. ຫຼັງຈາກນັ້ນລະບົບກໍຈະແຈ້ງຂຶ້ນມາວ່າ ການບັນທຶກສຳເລັດແລ້ວ, ໃຫ້ທ່ານກົດປຸ່ມຕົກລົງ. ຫຼັງຈາກນັ້ນໃຫ້ທ່ານກົດປຸ່ມວິວເບິ່ງ, ແລ້ວໃບຢັ້ງຢືນກໍຈະວິວອອກມາ. ແລ້ວໃຫ້ທ່ານກວດເບິ່ງຄວາມຖືກຕ້ອງຂອງຂໍ້ມູນຕ່າງໆ ວ່າວິວອອກມາຄົບຫຼືບໍ່. ຖ້າຄົບ ແລະ ຖືກຕ້ອງແລ້ວ, ທ່ານກໍສາມາດພິມອອກທາງເຄື່ອງພິມໄດ້. ວິທີການພິມແມ່ນກົດທີ່ປຸ່ມ Print Report ແລ້ວທ່ານກໍສາມາດຕັ້ງຄ່າຕ່າງໆໄດ້ ເຊັ່ນ ເລືອກເຄື່ອງພິມ, ພິມຈັກຊຸດ, ພິມໜ້າໃດແດ່. ຫຼັງຈາກຕັ້ງຄ່າສຳເລັດແລ້ວ ກໍກົດປຸ່ມພິມເພື່ອພິມອອກ, ແລ້ວເຊັນຜູ້ກະກຽມ ແລະ ເຊັນຜູ້ອະນຸມັດ, ແລ້ວເອົາໃບຢັ້ງຢືນທີ່ເຊັນແລ້ວໄປຕິດຂັດກັບເອກະສານການໃບສະເໜີຂໍຄຽນເງິນໄວ້. ແລະ ນີ້ກໍເປັນຕົວຢ່າງການລົງບັນຊີຂອງການຄຽນເງິນສົດ. ຫວັງຢ່າງຍິ່ງວ່າທ່ານຄົງຈະນຳເອົາຕົວຢ່າງໃນການລົງບັນຊີໄປນຳໃຊ້ກັບຂໍ້ມູນຕົວຈິງໄດ້. ຂອບໃຈ.